ກະສື ນັກລ່າຍາມລາຕີ. ຜີກະສືມີຕົ້ນກຳເນີດ ແລະ ທີ່ມາຈາກຄວາມເຊື່ອພື້ນຖານທີ່ແຜ່ຫຼາຍໃນເອເຊຍຕາເວັນອອກສຽງໃຕ້, ໂດຍສະເພາະໃນປະເທດລາວ, ໄທ ແລະ ກຳປູເຈຍ, ໂດຍເຊື່ອກັນວ່າເປັນຜີຜູ້ຍິງທີ່ມັກຫຼິ້ນຂອງຄຸນໄສ ແລ້ວເຮັດຜິດຄູ່ ຂອງນັ້ນຈຶ່ງຍ້ອນເຂົ້າຕົນເອງ ຫຼື ອາດຖືກສາບຈາກສັດຕູຜູ້ກຽດຊັງ ຫຼື ການເສຍຊີວິດທີ່ບໍ່ເປັນທຳມະຊາດ ເຮັດໃຫ້ວິນຍານບໍ່ສະຫງົບ, ເກີດຄວາມອາຄາດ ແລ້ວກໍກາຍເປັນກະສືໃນທີ່ສຸດ. ລັກສະນະຈຸດເດັ່ນຂອງຜີກະສືນັ້ນ ຈະອອກຫາກິນໃນເວລາກາງຄືນ ໂດຍຖອດຫົວອອກຈາກຮ່າງກາຍ ແລະ ມີຫົວໃຈ, ຕັບ, ໄຕ, ໄສ້, ພຸງ ເປັນພວງລອຍອອກໄປໃນອາກາດ ເພື່ອຊອກຫາກິນ ແລະ ມີແສງສະຫວ່າງເປັນດວງໄຟສີຂຽວອົມແດງ. ອາຫານທີ່ກະສືໂປດປານນັ້ນແມ່ນຂອງເນົ່າເສຍ, ຂອງຄາວ ແລະ ເລືອດສົດ ເຊັ່ນ ກົບ, ຂຽດຕາມທົ່ງນາ ຫຼື ສັດລ້ຽງ ເປັດ, ໄກ່ຂອງປະຊາຊົນ. ສິ່ງທີ່ມັກເປັນພິເສດແມ່ນແຮ່ເດັກນ້ອຍທີ່ເກີດໃໝ່. ການດຳລົງຊີວິດຢູ່ຂອງຜີກະສືນັ້ນ ຈະມີຊີວິດຢ່າງສັນໂດດໂຕຄົນດຽວ, ບໍ່ຄ່ອຍສຸງສິງກັບໃຜ. ໃນເວລາກາງເວັນກໍເປັນຄົນທຳມະດາ, ຖ້າເປັນຍິງແກ່ກໍຈະເປັນຄົນຂີ້ໂລກ, ເຈັບປ່ວຍ, ບໍ່ມີເຫື່ອແຮງ, ນອນໃນຫ້ອງຢູ່ຕະຫຼອດເວລາ. ຖ້າເປັນຍິງສາວແຮກລຸ້ນ ກໍຈະໃຊ້ຊີວິດປົກກະຕິ ແລະ ມີໜ້າຕາໜ້າຮັກສວຍງາມເປັນພິເສດ. ວິທີປ້ອງກັນຜີກະສືນັ້ນຕາມຄວາມເຊື່ອ, ຜີກະສືຢ້ານກົວໄຜ່ໜາມ ແລະ ລວດໜາມ ຫຼື ພືດທີ່ມີໜາມແຫຼມເປັນທີ່ສຸດ ເພາະຢ້ານມາກ່ຽວໄສ້ຂອງຕົນ, ຈຶ່ງເປັນທີ່ນິຍົມໃນການເອົາມາອ້ອມໄວ້ເທິງຮົ້ວ ແລະ ກະລ່າງເຮືອນ, ເພາະແຖວບ້ານນອກຄອກນາ ມັກປຸກເຮືອນເປັນແບບສອງຊັ້ນ ແລະ ມີກ້ອງກະລ່າງເຮືອນ ຫຼື ອີກວິທີໜຶ່ງ ກໍເຊີນຄູບາອາຈານຜູ້ທີ່ມີຄາຖາອາຄົມເວດມົນອັນແກ່ງກ້າມາຂັບໄລ່ຕັດລັງຄວນອອກໄປຈາກບ້ານ. ມີຄວາມເຊື່ອກັນອີກຢ່າງວ່າ ຖ້າຢາກຮູ້ວ່າຜູ້ໃດເປັນຜີກະສືນັ້ນ ແມ່ນໃຫ້ເອົາຜ້າເປື້ອນເລືອດທີ່ຜີກະສືເຊັດໃສ່ ແລ້ວເອົາໄປຕົ້ມໃນນ້ຳຮ້ອນເດືອດ, ຜີກະສືກໍຈະເກີດອາການປວດແສບປວດຮ້ອນທຸກທໍລະມານ ຈົນຕ້ອງມາຂໍໃຫ້ຢຸດຕົ້ມນ້ຳນັ້ນ. ກະສືນັ້ນຈະບໍ່ຍອມຕາຍ, ເຖິງວ່າຕົວເອງຈະເຈັບປ່ວຍທໍລະມານພຽງໃດກໍຕາມ, ຈະຕາຍໄດ້ກໍຕໍ່ເມື່ອມີທາຍາດມາສືບເຊື້ອຂອງຕົນ ໂດຍການຖົມນ້ຳລາຍໃສ່ຂັນນ້ຳ ແລ້ວໃຫ້ຜູ້ສືບທອດໄດ້ດື່ມກິນ ຫຼື ໃຫ້ເປັນເຄື່ອງຂອງປະດັບ ເຊັ່ນ ສ້ອຍແຂນ, ສ້ອຍຄໍ ເປັນຕົ້ນ ແມ່ນລູກຫຼານຂອງຕົນ ກໍຈະກາຍເປັນກະສືສືບຕໍ່ໄປ, ແລ້ວຕົນເອງຈຶ່ງຈະຕາຍລົງໃນທີ່ສຸດ, ເປັນການໝົດເວນໝົດກຳ. ເມື່ອຕາຍລົງໄປແລ້ວ, ສົບກໍຈະເນົ່າເປື່ອຍຢ່າງໄວວາ, ເພາະໄດ້ຖືກຜີກະສືກັດກິນເຄື່ອງໃນຈົນໝົດກ້ຽງ. ເຊິ່ງທີ່ເຫັນມີຊີວິດໄດ້ຢູ່ ກໍຍ້ອນເປັນເພາະອຳນາດຂອງຜີກະສື. ເຖິງແມ່ນວ່າຍຸກສະໄໝນີ້ເທັກໂນໂລຢີຈະກ້າວໜ້າໄປຫຼາຍພຽງໃດກໍຕາມ, ແຕ່ຄວາມເຊື່ອເລື່ອງຜີກະສືກໍຍັງຄົງມີ ແລະ ໄດ້ຍິນຢູ່ຕະຫຼອດບໍ່ຂາດ, ເຊິ່ງຍັງເປັນເລື່ອງທີ່ຕ້ອງພິສູດເພື່ອຄົ້ນຫາຄຳຕອບກັນຕໍ່ໄປ. ແລ້ວທ່ານຜູ້ຟັງມີຄວາມເຊື່ອໃນເລື່ອງຜີກະສືຫຼືບໍ່? ແອັດເປັນຄົນໜຶ່ງທີ່ເຊື່ອຢ່າງສຸດໃຈ. ບໍ່ແນ່ບາງທ່ານອາດຈະເຄີຍພົບພໍ້ກັບຕົນເອງໃນເວລາອອກໄປຫາກິນຍາມກາງຄືນ. ກໍຈົບລົງໄປແລ້ວກັບເລື່ອງກະສືນັກລ່າຍາມລາຕີ. ຂໍຂອບໃຈທຸກທ່ານທີ່ຮັບຟັງ. ຢ່າລືມກົດໄລ ກົດຕິດຕາມໃຫ້ຊ່ອງຫຼອນປາກຕໍ່ປາກກັນແດ່ເດີ. ຂໍຂອບໃຈ.